ສະແດງເຄື່ອງນຸ່ງທີ່ເຮັດດ້ວຍເຈ້ຍຕັດຂອງໂຮງຮຽນມັດທະຍົມຕອນຕົ້ນເລກ 2 ເມືອງຈຽງຊວນ ນະຄອນຢູຊີ ແຂວງຢຸນນານ ໄດ້ກາຍເປັນຫົວຂໍ້ທີ່ມີຄົນເວົ້າເຖິງຢ່າງຫຼວງຫຼາຍ. ຫວ່າງມໍ່ໆມານີ້, ງານວາງສະແດງເຄື່ອງນຸ່ງທີ່ເຮັດດ້ວຍເຈ້ຍຕັດຂອງໂຮງຮຽນມັດທະຍົມຕອນຕົ້ນເລກ 2 ເມືອງຈຽງຊວນ ນະຄອນຢູຊີ ແຂວງຢຸນນານ ໄດ້ກາຍເປັນຫົວຂໍ້ທີ່ມີຄົນເວົ້າເຖິງຫຼາຍ. ພວກນັກຮຽນໄດ້ສວມໃສ່ຊຸດທີ່ເຮັດດ້ວຍເຈ້ຍ, ເຂົາເຈົ້າໄດ້ອອກແບບດ້ວຍຕົນເອງ, ເໝືອນດັ່ງກັບການຍ່າງໃນຮູບແຕ້ມ. ການຕັດເຈ້ຍແມ່ນສິລະປະພື້ນເມືອງຂອງຈີນ ທີ່ມີປະຫວັດຍາວນານກວ່າ 2000 ປີ, ສ່ວນຫຼາຍຈະເອົາສີແດງເປັນຫຼັກ, ສື່ເຖິງຄວາມເປັນສິລິມົງຄຸນ ແລະ ຄວາມອຸດົມສົມບູນ. ມັນໄດ້ບັນຈຸປັດຊະຍາທີ່ລຽບງ່າຍຂອງປະຊາຊົນຈີນຕໍ່ກັບທຳມະຊາດ ແລະ ຊີວິດ. ໃນປີ 2009 ສິລະປະດັ່ງກ່າວໄດ້ຖືກບັນຈຸເຂົ້າໃນບັນຊີລາຍຊື່ຕົວແທນຂອງມໍລະດົກວັດທະນະທຳທີ່ບໍ່ແມ່ນວັດຖຸຂອງມະນຸດຊາດ. ໃນເມື່ອກ່ອນ, ການຕັດເຈ້ຍສ່ວນຫຼາຍແມ່ນໃຊ້ໃນການຕົບແຕ່ງປ່ອງຢ້ຽມ, ຫ້ອຍປະຕູ ແລະ ການຕົບແຕ່ງງານບຸນຕ່າງໆ. ມາຮອດປັດຈຸບັນ, ໄປຄຽງຄູ່ກັບການພັດທະນາຂະແໜງການວັດທະນະທຳ ແລະ ຄວາມຄິດສ້າງສັນ, ການຕັດເຈ້ຍໄດ້ຖືກປະສານສົມທົບເຂົ້າໃນການອອກແບບເສື້ອຜ້າ, ສະແດງໃຫ້ເຫັນເຖິງສະເໜ່ແບບດັ້ງເດີມ ແລະ ສຸນທະລີຍະສາດທີ່ທັນສະໄໝ. ໃນຊຸມປີມໍ່ໆມານີ້, ຄວາມນິຍົມໃນການຕັດເຈ້ຍໄດ້ແຜ່ລາມໄປທົ່ວວິທະຍາໄລຫຼາຍແຫ່ງຂອງຈີນ, ໂດຍໄດ້ເຊື້ອເຊີນສິລະປິນມາທີ່ວິທະຍາໄລ ເພື່ອຊີ້ນຳນັກສຶກສາໃນການຜະລິດ ແລະ ສະແດງເຄື່ອງນຸ່ງທີ່ເຮັດດ້ວຍເຈ້ຍຕັດ. ການຕັດເຄື່ອງນຸ່ງທີ່ເຮັດດ້ວຍເຈ້ຍຕັດ, ນັກສຶກສາຕ້ອງການຄວາມຮູ້ດ້ານການແຕ້ມຮູບ ແລະ ສ້າງໂຄງ, ພ້ອມທັງຕ້ອງການທັກສະໃນການໃຊ້ມີດ ແລະ ອຸປະກອນທີ່ດີເລີດ. ມັນຕ້ອງໃຊ້ຄວາມອົດທົນທີ່ພຽງພໍເພື່ອຮັບປະກັນຄວາມປານີດສວຍງາມຂອງຮູບແບບ.